ອົາ ພໍ່ແມ່ພີ່ນ້ອງ ຫຼັງຈາກທີ່ວ່າກັບມາແຕ່ສະຫວັນນະເຂດເນາະ ໄປຫານ້ອງໆ ຂາຍມັນຂາຍກ້ອຍຫັ້ນແຫຼະ ພໍ່ແມ່ພີ່ນ້ອງ ກໍເລີຍມາແວ່ນີ້ໜ້ອຍໜຶ່ງ ຕູບນ້ອຍຄອຍຮັກຄືເກົ່າເນາະ. ຝົນກໍຕົກ ຕົກແຕ່ເຊົ້າຈົນຄ່ຳເລີຍ ພໍ່ແມ່ພີ່ນ້ອງເອີຍ. ມາ ມາ ມາແຮງທີ່ສຸດໃນຕອນນີ້ ຮະ? ມາແຮງທີ່ສຸດໃນຕອນນີ້ເນາະ. ໃຜ? ໃສ່ເສື້ອແດງເດ້. ໃຜວະ? ນີ້ແຫຼະ ນີ້ແຫຼະ ເພິ່ນນີ້ແຫຼະ. ຖືກຫຼືແພງແດງໄວ້ກ່ອນ ຖືກຫຼືແດງແພງໄວ້ກ່ອນ. ມັກອີ່ຫຼີເດ້. ນັ້ນ ເສື້ອກັນຝົນລາວກໍສີແດງ ລົດກໍສີແດງ. ມັກແດງເນາະ. ມີແຕ່ຂອງຟຣີເບິດອັນນີ້. ອັນນີ້ກໍແດງ ເສື້ອກໍແດງ. ອັນນີ້ນີ້ກໍຟຣີ ອັນນີ້ນີ້ກໍຟຣີ ໝູ່ໃຫ້ຕອນສະໄໝຮຽນ. ໂອ້ ຟຣີເດ້ນີ້ກໍຕັ້ງແຕ່ ມ.5. ໂດຍ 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 ໂດຍ. ຂ້ອຍຈື່ຢູ່ເສື້ອຫ້ອງຂ້ອຍເນາະ. ບໍ່ ເສື້ອທີມອັນນັ້ນເດ້. ທີມໂຮງຮຽນບໍ່? ທີມໂຮງຮຽນ. ເພາະຂ້ອຍກໍມີໂຕໜຶ່ງ. ໂລໂກ້ໄວ້ເບິດແລ້ວ ແຕ່ຍັງໃຊ້ໄດ້ຢູ່. ສະໄໝຂ້ອຍຢູ່ ມ.5 ວ່າເສື້ອໂຕນີ້ ເຕະທີມໂຮງຮຽນ. ສະໄໝອ້າຍບໍ່? ເຕະທີມໂຮງຮຽນ. ອໍ ສະໄໝອ້າຍນ້ອງຍັງບໍ່ນັ້ນຊ້ຳຕິ. ນ້ອງໂບຍັງຢູ່ ມ. ຫຍັງຕອນນັ້ນ? ຍັງຢູ່ອັນ ປ.5 ຢູ່ບໍ່ຈັກ? ຍັງຢູ່ອະນຸບານຢູ່. ຂຶ້ນແລ້ວ ເວົ້າບາບ. ແຕ່ອັນນີ້ຈະຢູ່ ມ.7 ແລ້ວ ຍັງຊິບໍ່ຂຶ້ນ ມ. ຈັ່ງໃດ? ສະບາຍດີເດີ. ໂດຍ ສະບາຍດີ. ຊຸມອ້າຍຈົບມາກໍ 3-4 ປີ ເຈົ້າກໍຢູ່ປະມານ ມ. 2 ມ.1 ມ.2. ເປັນເດັກກະໂປະ. ຕອນນີ້ ເຮົາຮຽນ ເຮົາຮຽນຄາຣາເບວຫັ້ນນະ. ໃຫຍ່ທີ່ສຸດ ພໍ່ແມ່ພີ່ນ້ອງ ທ້ອງໃຫຍ່ນີ້ ໃຫຍ່ທີ່ສຸດໃນທີມງານ. ບໍ່ໃຫຍ່ແລ້ວໄດ໋ ຖ້ວຍເພີກະທໍ່ ເບິດເນາະ. ໂພດໂພ. ໂອ້ ຍັງໜ້ອຍໜຶ່ງ ເຮົານີ້ບໍ່ເບິດ ເຮົາວ່າແທ້. ມື້ໜ້າທຳມະດາເອົາ ມື້ໜ້າບໍ່ໄຫວ. ບໍ່ໄດ້ມາພັກ ບໍ່ໄດ້ນຶກເຖິງໃຜເລີຍຕອນນີ້. ຫິວເນາະ ຫິວອີ່ຫຼີ ຫິວ ມີແຕ່ສີ່ຄົນແມ່ນບໍ່? ກິນຂະໜົມຈົນເບິດຈັກຖົງຢູ່ໃນອັນນັ້ນນະ ຢູ່ໃນເຮືອນນ້ອງໆເພິ່ນ. ຖ້າວ່າໄປຖ້າບໍ່ຕ້າແປງລົດ ລາວວ່າປະມານລົດເນາະ ລາວວ່າປະມານ 10-20 ນາທີ 3 ຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງຢູ່ແລ້ວ. ນອນສອງຕື່ນ ນອນຕື່ນໜຶ່ງ ເຂົ້າໄປນັ່ງກິນອັນນ້ຳ. ໃສ່ໄມບໍ່? ໃສ່ຢູ່. ຄົນຄືວ່າສວດໆເນາະ. ຂອບໃຈ ຂອບໃຈ. ບໍ່ໄດ້ໃສ່ໄມບໍ່ຊັ້ນນະ? ອາໄສເພິ່ນນີ້ແຫຼະຊ່ວງນີ້ ໄມມັນຕາຍ ໄມນັອກແລ້ວ. ມີຢູ່ຂອງເຮົາ ທັງເລີຍເນາະ. ມີຢູ່ ຂອງຂ້ອຍເອົາບໍ່? ເອົາ ເອົາ ເອົາ. ກໍມີສອງອັນ ແມ່ນບໍ່? ແຕ່ວ່າຕົວໜຶ່ງອະ ຕົວນັ້ນໄດ໋ ຄັນບໍ່ເດີນແບບນີ້ເລີຍ. ເພື່ອນແທ້ແລ້ວນີ້. ເປັນແນວໃດ? ຕົວຂ້ອຍໃຊ້ອັນຕະກີ້ເດ້. ມັນເປັນແນວໃດ? ແຕ່ມັນກັດໄດ້ຢູ່ ແຕ່ວ່າມັນ ມັນໄດ້ສາກບໍ່? ບໍ່ ມັນກຸ້ມຄືກັນ ເລື່ອງກຸ້ມ ແຕ່ວ່າມັນບໍ່ແມ່ນແບບນີ້. ເພື່ອນແທ້ເດ້ພີ່ເອີຍນີ້. ສຽງມັນກໍໂອເຄຢູ່ ແຕ່ວ່າຄະແນນຍາມລົມແລ້ວມັນ ຍາມລົມແລ້ວມັນແບບວ່າລົມແຮງແລ້ວມັນບໍ່ມີ ມັນນອງບໍ່? ເດ້ ແຕ່ກີ້ຕອນມີອັນກັນລົມ ໃຊ້ຄືກັນເລີຍ ອັນດຽວກັນເລີຍ. ດຽວເບິ່ງກ່ອນ. ສຽງບໍ່ທຸ່ມຂ້ອຍຕອນນີ້. ໂດຍ ໃສ່ອີກອັນໜຶ່ງເດ້ ໃສ່ໃບເຕີຍນີ້. ຢ້ານວ່າບໍ່ມີກະເອົາຕົວນັ້ນກໍໄດ້. ໂດຍ ເຫຼືອອັນດຽວເລີຍ. ມັນເຫຼືອອັນໜຶ່ງຂອງຂ້ອຍກະ ມັນບໍ່ໄດ້ອັນນັ້ນເບິດດອກ. ຢ້ານວ່າຊ້ຳຊາອັນໄດ້ເງິນ ໂດຍ ໄດ້ຄຳ. ໂດຍ ໂດຍ ຂອບໃຈຫຼາຍ ໆ. ໂດຍ ເດີເງິນເດືອນອອກເນາະ. ໂດຍ ຫຼາຍມື້ເຕີບເດ້ນີ້ ຕິດລົບອອກກະ. ໂດຍ ເຈົ້າມີຮູບເພິ່ນບໍ່? ເຈົ້າສົ່ງລາຍລະອຽດມາໃຫ້ເຮົາແດ່. ໃສຄືວ່າເຫັນອັນຖ່າຍຄລິບບໍ່? ຊິໄດ້ປະກາດ. ໂດຍ. ຮະ? ຖ່າຍຄລິບ. ບອກລາຍລະອຽດມາແດ່ເດີ. ໃສເບິ່ງດູ ຄລິບ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ແຫຼະ ແບບວ່າຍັງຮຽນຕັດຕໍ່ ມັນກໍຕໍ່ບໍ່ເປັນແຫຼະ. ໃສມາເບິ່ງດູ ມາເບິ່ງດູ. ໂອ້ຍ ບາດນີ້ວົງການຢູທູບເຮົາມີສັ່ນສະເທືອນແລ້ວ ພໍ່ແມ່ພີ່ນ້ອງ. ເຮັດແນວໃດ? ເຮົາບໍ່ຮູ້ເຮັດໜ້າປົກກໍໄດ້ ລູກຊິຕັ້ງໄປນີ້. ນ້ອງໃບເຕີຍ ໃບເຕີຍອັນເລີ່ມມາລັນວົງການແຫຼະ. ຊ່ອງນ້ອງໃບເຕີຍ Channel ເດີ ສະບາຍດີ ເບົາລີ. ມີເນັ້ນສຽງພ້ອມໄດ໋ ສະບາຍດີເບົາລີ ມີເນັ້ນສຽງເຮົາອີກໄດ໋ບັດນີ້. ເບົາຍາວ. ເບົາລີ. ທຳໄມເທີທຳແບບນີ້? ອ່ະ ຊິພາກັນກັນລະບັດນີ້ນະ. ຍັງຂໍເລື່ອງນ້ອຍໃຈນະ. ອ້າຍກະຕຸນ. ເຈົ້າກະເນາະ ລາວມາມື້ແລກກະໃສ່ລາວເລີຍ. ອ້າຍກະຕຸນເລີຍ. ຊິບໍ່ກ້າມາແລ້ວແທ້ນະ. ເຈົ້າກໍເປີດລາວເລີຍ ເຈົ້າກໍ ເປີດລາວເລີຍ ລາວຕັ້ງຊື່ໃຫ້ລາວເລີຍເວົ້າເນາະ. ຖ່າຍຢູທູບໃໝ່ບໍ່? ແມ່ນ ໆ ໃຫ້ປັງໆຫຼາຍ. ໂດຍ ໂດຍ ສູ້ໆ ສູ້ ໆ ຂໍໃຫ້ຮອດລ້ານຊັບໃນເດືອນໜຶ່ງເດີ. ອໍ ຕົກເລີຍ ຄິດໃຊ່ເລີຍເຮົາເນາະ ມິສເຕີບີດເດ້. ໂອ້ ເຮົາເວົ້າບໍ່ໄດ້ເດ້ ມິສເຕີບີດເຫັນລາວແຊປຶບ ກົດແຊນີ້ຮອດໄດ້ລ້ານຊັບເຮົາວ່າ. ແມ່ນບໍ່? ເຮົາກໍໄປຄົ້ນຫາອີກ ມາແຕ່ໃສອີກໝໍນີ້ ເຂົາວ່າແຫຼະ ເປັນຫຍັງກັບມິສເຕີບີດ. ຄລິບນີ້ຝາກເຖິງມິສເຕີບີດ ຖ້າເຈົ້າອັນເຫັນນ້ອງສາວຄົນລາວຕາດຳໆ ນີ້ກໍຊ່ອຍແຊ ແລະ ຕິດຕາມເປັນກຳລັງໃຈ ຝາກເງິນມາ. ລາວຝາກມາໃຫ້ອີ່ຫຼີ. ບໍ່ເປັນຫຍັງດອກ ຫຼາຍ ຄ່ອຍເຮັດຄ່ອຍທຳໄປ. ໂອ້ ລາວຝາກ ລາວເຫັນແລ້ວລາວຝາກມາໃຫ້ເຈົ້າລ້ານໂດລາ ເຈົ້າຊິເລີຍ. ຝາກມາບໍ່ໄດ້ລ້ານໂດລາ. ເອົ້າ ບິນມາໃຫ້ເລີຍ. ບິນເຂົາກໍບໍ່ຖືໃຫ້ ສູງສຸດໄດ້ແຕ່ 10,000 ຫຼຽນ ມາເມກາມານີ້ ໄດ້ແຕ່ 10,000 ຫຼຽນ. ເອົາມາ 100 ເທື່ອ ລ້ານເທື່ອ. ເອີ ວ່າຊະເປັນໄປບໍ່ໄດ້ ເນາະ. ໂອ້ໂຫ ປິດໄປເລີຍ. ເວົ້າຈົນເຮົາບໍ່ກ້າເວົ້ານຳເດ້. ຍອມແລ້ວ. ໃສ່ມາເບິ່ງດູນະ ໃສ່ມາເບິ່ງຊ່ອງດູ. ປ່ຽນຮູບແລ້ວເວີຍ. ຍັງ ເບິ່ງຕອນໜ້າວ່າຍັງເປັນຮູບຄູ່ກັບອັນແຟນເພິ່ນຕອນນັ້ນກະ ແຟນເພິ່ນ. ໃສ ໂອ້ ໃບເຕີຍ Channel ຮູບຍັງຄືເກົ່າເນາະ. ຊິໃສ່ເລີຍບໍ່ຮູບນີ້ກະ? ກໍບໍ່ຮູ້. ເບິ່ງໄປກ່ອນເນາະ. ເອົ້າ ໃສ່ເລີຍຊິເປັນຫຍັງເນາະ. ຈັ່ງໃດອະນາຄົດກໍແມ່ນຢູ່ແລ້ວເດ້ ແມ່ນບໍ່? ບໍ່ຮູ້ ບໍ່ຮູ້. ອັນນີ້ລູກໃພ້ ນ້ອງໃພ້ຕິ? ບໍ່ມັກຄຳສັນຍາປານໃດ ເພາະທີ່ຜ່ານມາກໍບໍ່ມີໃຜເຮັດໄດ້. ວ້າ ເວົ້າໃຫ້ອ້າຍກວ່າຈັກໜ້ອຍນີ້. ຮະ? ຄຳຄົມນະ. ໄດ້ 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 ບໍ່ຢາກເວົ້າດອກ. ໂອ້ ດຽວເຮົາເວົ້າເອງ ເວົ້າມາແລ້ວມັນເຈັບໃຈເນາະ ແມ່ນບໍ່ໃບເຕີຍ? ແມ່ນ ໆ. ກະນ້ອງເພິ່ນຖ່າຍຄລິບຢູທູບ ເພີ້ນພີ່ນ້ອງເອີຍ. ໂດຍ. ກຳລັງຮຽນເຮັດຊ່ອງໃໝ່ກໍດີແລ້ວລະ. ເຫັນເຮົາກໍໃຊ້ໂທລະສັບໃຫ້ມັນມີຄຸນຄ່າ ຊື້ແພງເດ້ ໃຫ້ສົມກັບເພິ່ນຕັ້ງໃຈຊື້ໃຫ້ເຮົາຫັ້ນແຫຼະ ໃຊ້ໃຫ້ມັນເກີດປະໂຫຍດ. ໂດຍ. ໃຊ້ໃຫ້ມັນເສຍເງິນກໍເສຍ ໃຊ້ໃຫ້ມັນໄດ້ ເຮັດໃຫ້ມັນໄດ້ເງິນກໍໄດ້ເດ້. ກໍມີແຕ່ວ່າຮຽນຮູ້ນຳບິກບອສເຮົານີ້ແຫຼະເນາະ. ໃຫຍ່ທີ່ສຸດເດ້ຕອນນີ້ ສຸດແລ້ວ. ຮັບເປັນລູກສິດແດ່ເດີບິກບອສເດີ. ສຸດແລ້ວ. ຢ່າໜຸບນະ ໂອ້ຍ ຮູ້ສຶກຜິດແຕ່ວ່າແທ້ ເຈົ້າວ່າມັນຈະເກັ່ງໆແນວໃດເນາະ ມາໜຸບເນາະ. ຮັບເປັນລູກສິດໄດ້ບໍ່? ໄດ້. ນ້ອງໃໝ່ໃດ໋. ໄດ້ ໄດ້ ໄດ້. ຊິຖາມຫຍັງຖາມມາ ຢາກຖາມຫຍັງ? ກໍຮຽນຮູ້ນຳອ້າຍນີ້ແຫຼະ. ຂະໜາດແລ້ວເຈົ້າບໍ່ເປັນຕົວໃດລະຊິບອກ ຂະໜາດເປັນ ຍັງຕັດຕໍ່ ຍັງຕັດຕໍ່ ຕັດຕໍ່ ບໍ່ຕັດຕໍ່ ເບວກໍໄດ້ ເບວກໍໄດ້. ໂດຍ. ຊິຍ້າຍຫາ ໃຊ້ກໍໄດ້ ວີກໍໄດ້ ບໍ່ຍາກ. ຍັງຕັດຕໍ່ຫຼາຍ ຫຼາຍແຮງ ຍັງຮຽນຮູ້ນຳອ້າຍເພິ່ນນີ້ກະ. ອ້າຍກໍບໍ່ໄດ້ເກັ່ງດອກ ແຕ່ວ່າກະເດັກນ້ອຍ. ບໍ່ເກັ່ງ ອ້າຍນັບຖືເປັນບິກບອສແຫຼະ. ບໍ່ນັບຖື ແຕ່ວ່າເຮົາບໍ່ໄດ້ເກັ່ງເດ້. ເອົາ ກະເກັ່ງເດ້ ເກັ່ງແລ້ວ ເກັ່ງແລ້ວ ເກັ່ງ ເກັ່ງ ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາ ໂອ້ຍ ບໍ່ເປັນຫຍັງ ຖາມມາ. ເອົາ ຢາກຮູ້ ຢາກຮູ້ກ່ຽວກັບຫຍັງ? ພໍອ້າຍພໍຮູ້ ອ້າຍກໍຊິບອກ ຄັນບໍ່ຮູ້ກໍບໍ່ບອກ ບໍ່ໄດ້ນຳ. ເຮົາຢາກຮູ້ກ່ຽວກັບກົດນີ້ແຫຼະ ກົດໃນຢູທູບຫັ້ນແຫຼະ ວ່າແນວໃດ. ເພາະວ່າເຮົາຍັງບໍ່ຮູ້. ໃຫ້ບອສໃຫຍ່ຕອບແທນກໍໄດ້. ກົດຢູທູບກໍ ຫຼັກໆກໍເດັກນ້ອຍຫ້າມຖ່າຍ. ໂດຍ. ແລ້ວກໍສອງມາກໍໂປ້ເປືອຍ. ໂດຍ. ຄວາມຮຸນແຮງ. ໂດຍ. ນີ້ແຫຼະ ຫ້າມຖ່າຍ. ຫຼັກໆເລີຍເນາະ. ຫຼັກໆ ຄວາມຮຸນແຮງ. ແຕ່ວ່າຄັນເຈົ້າກໍໄປໂບຕີກັນກໍຖ່າຍລົງໂລດ. ສ່ວນຫຼາຍຄົນນີ້ກໍພໍໄດ້ຢູ່. ໂດຍ. ບາງທີເຈົ້າສົມມຸດວ່າ ມີຄົນໄປລັງແກໝາ ຕີໝາ ຈັບໄມ້ຕີໝາ ປັງ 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 ແລ້ວເຮົາໄປຖ່າຍ ບາງທີເຮົາຢາກຖ່າຍນະ. ໂດຍ. ບໍ່ໄດ້. ໂດຍ ອັນຕະລາຍກັບລິຂະສິດ ເລື່ອງສຽງເພງ. ໂດຍ. ບໍ່ຖ່າຍ. ຄວາມຮຸນແຮງ ຖ່າຍບໍ່ໄດ້. ຄວາມຮຸນແຮງ ເດັກນ້ອຍແກ້ເສື້ອແກ້ຜ້າບໍ່ ອີ່ຫຍັງຕ່າງໆນີ້ ບໍ່ໄດ້ ບໍ່ໄດ້. ຜູ້ໃຫຍ່ຄືກັນແຫຼະ ໂປ້ເປືອຍ ຜູ້ໃຫຍ່ກໍບໍ່ໄດ້ ບໍ່ໄດ້ວ່າແຕ່ເດັກນ້ອຍແຫຼະ. ໂດຍ. ຜູ້ໃຫຍ່ກໍບໍ່ໄດ້ ມີສ່ຳນີ້ເນາະ. ກໍປະມານນັ້ນແຫຼະ ຫຼັກໆ ມັນກໍ ໂດຍ ຄວາມຮຸນແຮງ ລິຂະສິດ ເລື່ອງການໃຊ້ວາຈາຫັ້ນແຫຼະ. ໂດຍ ແນວມັນບໍ່ດີ. ໂດຍ. ຄວາມຮຸນແຮງ. ໂດຍ. ດ່າກັນ ປ້ອຍກັນ. ສຶກສາເບິ່ງຕື່ມ ມີໃນຢູທູບຫັ້ນແຫຼະ. ຂຽນເຂົ້າໄປ ກົດ ກົດ YouTube 2026 ເຂົາກໍຈະບອກຄຸນວ່າ ຫ້າມທຳຢ່າງນັ້ນ ຫ້າມທຳຢ່າງນີ້ນະ ນ້ອງໃບເຕີຍ. ອ້າຍເຄີຍ ຖາມ AI ນະກໍໄດ້ ແມ່ນ ໂທລະສັບເຈົ້ານະ. ແມ່ນ. ຖາມໂລດ. ໄດ້ ໄດ້. ບອກເບິດ. ອ້າຍເຄີຍໄປຖ່າຍບໍ່ ຂໍອະນຸຍາດ ເດັກນ້ອຍເພິ່ນໃສ່ລົງຫຳ. ໂອ້. ໃສ່ລົງຫຳ. ເປັນໃດ? ຫຳໃຫຍ່ໆ. ຮຽບຮ້ອຍ. ແດງ ອ້າຍລະໄປບີບຫຳເພິ່ນບັດນີ້. ແດງບໍ່? ຊ່ອງປິດເລີຍ 7 ມື້. ຍ້ອນວ່າຢາກຮູ້ຫັ້ນແຫຼະ ແລ້ວໄປບີບ ແລ້ວໄປຖ່າຍມັນຊີ້ນະ. ຢາກຮູ້ວ່າມັນແຂງມັນອ່ອນບໍ່? ຄັນບີບຫຳຜູ້ໃຫຍ່ຄືຫຳບັດໄຊນີ້ນະ ຊິໄດ້ຢູ່ ບັດມັນເປັນເດັກນ້ອຍ ເອົາ ຍ້ອນເຮົາ ຍ້ອນວ່າມັນກໍເປັນປະສົບການເຮົາຢ່າງໜຶ່ງຫັ້ນແຫຼະ. ໂດຍ ເຮົາກໍບໍ່ຈັກ ຍ້ອນວ່າເຮົາກໍຢາກໃຫ້ແບບວ່າ ຢາກໃຫ້ພີ່ນ້ອງເຫັນພາບ. ຈິງໆ ເປີດພ້ອມໄດ໋ຕອນນັ້ນນະ ເປີດເບິ່ງພ້ອມ ແລ້ວຕັດຖິ້ມ ຕອນນັ້ນນະ ຄິດວ່າໂອເຄ ຄືຊິອະນາຈານໂພດ ແຕ່ຍັງເອົາໂຕບີບນະ. ຈັກນາທີ ຈັກນາທີ? ໜ້ອຍດຽວ. ບໍ່ລົງໄປຫັ້ນນະ? ບໍ່ຮອດມື້ໜຶ່ງ. ໂອ້ ຢູ່ເປັນມື້ເລີຍ. ຕື່ນມາອີກມື້ໜຶ່ງປັບ AI ຕວດສອບແລ້ວຮຽບຮ້ອຍເລີຍ ໂດນປິດໄປ 7 ມື້. ໂອ້ ດີແລ້ວ ຍັງໂຊກດີຢູ່ໄດ້ຮອດມື້ເນາະ. ປົກກະຕິນີ້ເພິ່ນເຮັດນີ້ປັບໆ. ທີ່ສຳຄັນນະ ເນື້ອຫາເດີ ອ້າຍຊິແນະນຳເລື່ອງການເຮັດ YouTube ເນັ້ນເນື້ອຫາເປັນຫຼັກ. ໂດຍ. ເຮັດແນວໃດກໍໄດ້ໃຫ້ຄົນສົນໃຈຢາກເບິ່ງຄລິບເຮົາ. ເນື້ອຫາມີປະໂຫຍດ ແນວຄິດສ້າງສັນ ໃຫ້ຄລິບເຮົາແບບມັນມ່ວນ ມັນເຮຮາ ກໍມັນມີສາລະນຳ ມີມ່ວນ ມີມ່ວນນຳ ມີສາລະນຳ ແລ້ວກະ ໂດຍ ເພິ່ນເບິ່ງ ເພິ່ນໄດ້ແບບຄວາມສຸກຫັ້ນແຫຼະ ເພິ່ນແຮັບປີ້ໃນການເບິ່ງ. ໂດຍ. ເອົາບໍ່ໄດ້ກໍເນາະ ກິນເຂົ້ານີ້ ເພິ່ນກໍບໍ່ຢາກເບິ່ງໄດ້ລະ. ແລ້ວກໍຊວນຄົນເວົ້າ. ແມ່ນ ຊວນຄົນເວົ້າ. ສົມມຸດເອື້ອຍໂບນີ້ ເຈົ້າຢາກເວົ້ານຳເອື້ອຍໂບ ເຈົ້າເຮັດແນວໃດ ເຈົ້າຊິເວົ້ານຳລາວ? ເລື່ອງສ່ຳນີ້. ລອງເບິ່ງດູ ລອງເບິ່ງດູ. ແມ່ນຢູ່ ອັນນີ້ຄົນຮູ້ຈັກກັນ ຄົນ ສົມມຸດຄົນບໍ່ຮູ້ຈັກເດ້ ເຈົ້າຊິເຮັດແນວໃດຊິໃຫ້ເຂົາເວົ້ານຳເຈົ້າ? ກໍໄດ້. ເຈົ້າຊິເຮັດແນວໃດ? ເຮົາກໍຖາມໄຖ່ວ່າ ເຈົ້າເປັນຢູ່ແນວໃດ ເຮືອນຊານເຈົ້າເປັນແນວໃດ ຈັ່ງຊີ້ ກໍຖາມວ່າຄອບຄົວ ສົມມຸດຖາມແບບສ່ຳນີ້ຫັ້ນນະ ແບບພໍ່ແມ່ເຈົ້າໄປໃສ. ສົມມຸດວ່າເອື້ອຍໂບນີ້ບໍ່ເຄີຍຮູ້ຈັກກັນມາກ່ອນ ເຈົ້າຢາກສຳພາດລາວ ເຈົ້າຊິເລີ່ມຕົ້ນວ່າແນວໃດ? ເຈົ້າລອງເບິ່ງ ລອງເບິ່ງ ລອງເບິ່ງ. ລາວເປັນເອື້ອຍເຮົາເນາະ ເຮົາກໍຕ້ອງວ່າສະບາຍດີເອີຍເດີ. ລອງເບິ່ງ ເວົ້າ ລອງເບິ່ງ. ບໍ່ຮູ້ຈັກກັນນະ. ບໍ່ໄດ້ເຄີຍຮູ້ຈັກກັນມາກ່ອນ. ລອງເບິ່ງ. ໄດ້ຫ້ອງນະ. ຫ້ອງເອື້ອຍກໍໄດ້. ໂດຍໆ ສະບາຍດີເດີເອື້ອຍເດີ. ເອື້ອຍຊື່ແນວໃດເນາະ? ຊື່ໂບ. ໂອ້ ຊື່ໂບ. ໂອ້ ຈັກຊິຖາມແບບຕໍ່ ລືມລະ. ນາ. ເອົາກໍເວົ້າໄປ. ຊື່ໂບນີ້ອາຍຸຈັກປີເນາະເອື້ອຍ? 16. ໂອ້ 16. ເຈົ້າເດຊະ? ເອົ້າ. ບໍ່ເປັນຫຍັງ ເພິ່ນສາມາດມີສິດຖາມຄືນໄດ້ ບໍ່ກ່ຽວກັນ. ເຈົ້າກໍຕອບໄປ. 14 15 ນີ້ແຫຼະ ກໍນ້ອຍ ນ້ອຍກວ່າເອື້ອຍຫັ້ນແຫຼະ ຈັ່ງຫ້ອງເອື້ອຍເນາະ. ນ້ອຍກວ່າ 14 15 29. ແລະເອື້ອຍມາເຮັດຫຍັງຢູ່ນີ້ເນາະເອື້ອຍ? ບໍ່ຮຽນ ໄດ້ຮຽນຢູ່ບໍ່ເອື້ອຍ? ຮຽນ. ອໍ ຮຽນຮອດ ມໍໃດແລ້ວ? ອັນຊິຂຶ້ນ ມໍ 7 ປີນີ້. ໂອ້ ຊິຂຶ້ນ ມໍ 7 ແລ້ວເນາະ. ແມ່ນ. ກະຂຶ້ນ ມໍ 4 ແລ້ວ ຂຶ້ນ ມໍ 4 ປີນີ້. ຍັງ ມໍຕົ້ນຢູ່ຫັ້ນນະເອື້ອຍ ຊິຈົບແລ້ວເນາະເອື້ອຍເນາະ. ແມ່ນ. ແລ້ວນີ້ນະ ໄປຊື້ແລ້ວບໍ່ເຄື່ອງນັກຮຽນ ຫຼືວ່າຍັງ? ຍັງ. ໂອ້ ຍັງບໍ່? ແມ່ນ. ເປັນແນວໃດເຮືອນຊານເຈົ້າ? ກະພໍຢູ່ພໍກິນຢູ່. ໂອ້ ພໍຢູ່ພໍກິນເນາະ. ແມ່ນ. ເຮືອນຊານເພິ່ນກະພໍຢູ່ພໍກິນເນາະພີ່ນ້ອງ. ໂດຍ. ພໍ່ແມ່ເດຊາ ໄປໃສພໍ່ແມ່? ແມ່ໄປເຮັດວຽກ. ແມ່ໄປເຮັດວຽກເນາະແມ່. ໂດຍ. ລາວເຂົ້າກາງຄືນບໍ່? ແມ່ນ. ໂອ້ ເອົາລືມ ເອົາລືມ. ເອົາ ເອົາໃໝ່ ເອົາໃໝ່. ແຕ່ກະເກັ່ງ ແຕ່ກະເກັ່ງເດ້ ເກັ່ງ. ເອົາໄດ້ແລ້ວ ໄດ້ແລ້ວ. ເກັ່ງ ເກັ່ງ ຖືວ່າເກັ່ງ. ເອົາອີກກໍໄດ້ຢູ່ ໄດ້ຢູ່. ສຳພາດອ້າຍບີໄປຊະ. ໄປສຳພາດອ້າຍມາ. ໄປ ເຈົ້າລຸກໄປ. ບໍ່ ບໍ່ແລ້ວ ມັນກໍບໍ່ຄືແລ້ວ. ມັນກໍບໍ່ຄືແຫຼະ. ຕ້ອງຢູ່ໜ້າກ້ອງ. ໂອເຄ ໂອເຄ ມາ. ອ້າຍຊິເບິ່ງໃຫ້ ສຳພາດໃຜກໍໄດ້ນະ. ຍາມມາອີກບໍ່? ຍາມມາອີກ ຍາມອີກໜ້ອຍໜຶ່ງ ຍາມມາ ຂ້ອຍຊິນັ່ງບ່ອນເຈົ້າ. ໂອເຄ. ໃບເຕີຍນີ້ແນວໃດວະ? ຂຶ້ນລົດ ຂຶ້ນລົດ. ບໍ່ ຊິສຳພາດບີ ອ້າຍບີບັດນີ້ເນາະ. ແລ້ວເຮົາກໍເຮັດແບບ ຫາກໍເປີດຄລິບມາແລ້ວ ພໍດີເຫັນອ້າຍບີຫັ້ນນະ. ໂອເຄ ໂອເຄ. ປະມານນັ້ນ. ຄືຫຼັກການມັນຫັ້ນ ເ ຈົ້າຊິເຮັດແນວໃດໃຫ້ຜູ້ນີ້ເວົ້ານຳເຈົ້າຫັ້ນນະ? ເຈົ້າຕ້ອງຖາມ ເຈົ້າຢາກຮູ້ເຈົ້າຕ້ອງຖາມ. ຂໍອະນຸຍາດກ່ອນ ອັນດັບແລກ ຂໍອະນຸຍາດເດີອ້າຍເດີ ກໍຖາມໄປບັດນີ້. ຖ້າວ່າເວົ້າຜິດເວົ້າຫຍັງກໍຂໍໂທດ ເຈົ້າເວົ້າໄປໂລດ. ຂໍອະນຸຍາດເດີອ້າຍ ຄັນນ້ອງເວົ້າຜິດເວົ້າຫຍັງ ເຈົ້າລອງເວົ້າເບິ່ງ ລອງເວົ້າ ເດີ ຂໍອະນຸຍາດອ້າຍເດີ ອ້າຍຊື່ຫຍັງນໍ? ໂອເຄ ຄຳພານ ຊື່ຄຳພານ. ໂອເຄ ເອົາເວົ້າໂລດ. ອ້າຍອາຍຸເທົ່າໃດແລ້ວ? ຂໍໂທດເດີ ຖາມໄດ້ບໍ່ອ້າຍ? ເອີ ໂອເຄ 15 ປີ. ໂອ້ 15 ປີເນາະ. ໂດຍ. ອັນນີ້ຍັງຮຽນຢູ່ບໍ່ເນາະ ຫຼືວ່າອອກແລ້ວອ້າຍ? ອອກແລ້ວ ຄູ່ມື້ນີ້ກໍຫາໜໍ່ໄມ້ຂາຍ. ໂອ້ ຫາໜໍ່ໄມ້ຂາຍ. ຂໍອະນຸຍາດຖາມອີກໄດ້ບໍ່? ພໍ່ແມ່ອ້າຍ ພໍ່ແມ່ໄປໃສເນາະ? ຢູ່ເຮືອນ. ໂອ້ ຢູ່ເຮືອນເນາະ. ແລ້ວເຈົ້າແຫຼະຫາໜໍ່ໄມ້ຂາຍຕິ? ແມ່ນ. ເຈົ້າຂາຍຖົງເທົ່າໃດແຕ່ລະມື້? ຖົງລະ 4-5 ພັນນີ້ແຫຼະ. ໂອ້ ຖົງລະ 4-5 ພັນເນາະພີ່ນ້ອງ. ໂດຍ. ຂາຍນຳທາງບໍ່? ແມ່ນ ຂາຍນຳທາງ. ເລາະຂາຍນຳທາງ. ບາງທີກໍໄປແລກເຂົ້າກິນຕາມເຮືອນຄົນ. ຖ້າແລກເດ້ ເຂົາໃຫ້ເທົ່າໃດຊະ ຖ້າໄປແລກ? ກໍແລ້ວແຕ່ ບາງທີຜູ້ໃຈດີເພິ່ນກໍໃຫ້ໂລໜຶ່ງ 2 ໂລ. ໂອ້ ຜູ້ໃຈບໍ່ດີເພິ່ນກໍໃຫ້ເຂົ້າປັ້ນໜຶ່ງ ພໍໄດ້ກິນແຕ່ລະຄາບຫັ້ນແຫຼະ. ແຕ່ອີ່ຕົນເພິ່ນເນາະພີ່ນ້ອງເອີຍ. ໂອ້ ເຮັດແນວໃດຄະ ຄົນເຮົາເລືອກເກີດບໍ່ໄດ້. ແມ່ນ ຄົນເຮົາກໍເລືອກເກີດບໍ່ໄດ້. ໂດຍ. ຊີວິດ ຄິດຄຳຖາມອີກ. ຊີວິດກໍຄົນລະແບບເນາະພີ່ນ້ອງເອີຍ. ຄິດໄປ ເຮົາຊິຖາມໄດ້ອີກບັດນີ້. ເລີ່ມເບິດຄຳເວົ້າແລ້ວເດ້. ພໍ ເຮົາຕ້ອງຖາມຕໍ່ອີກ. ຂາຍໜໍ່ໄມ້ແລກເຂົ້າເນາະເຈົ້າເນາະ. ໂດຍ. ເຈົ້າມີພີ່ນ້ອງຈັກຄົນ ຖາມໄປ ມີລູກປົກລູກຫຼ້ານີ້ນະ. ເຈົ້າມີພີ່ນ້ອງບໍ່? ມີຢູ່. ມີຈັກຄົນ? ມີຄົນໜຶ່ງ. ໂອ້ ຄົນໜຶ່ງ. ຜູ້ຍິງຜູ້ຊາຍ? ຂ້ອຍເອງ. ອ້າວ ຮະ ເອີ ເຂົ້າໃຈຢ່າງໜ້ອຍໜຶ່ງ. ໂອ້ ເຈົ້າລູກຜູ້ດຽວບໍ່ເຈົ້ານະ? ໂດຍ. ໂອ້ ສະແດງວ່າລູກກົກລູກຫຼາຍເນາະ. ໂດຍ. ສຸດນຳຜູ້ດຽວນີ້ເນາະເຈົ້າເນາະ. ແມ່ນ ສຸດນຳຜູ້ດຽວນີ້ແຫຼະ. ໂອ້ ຫາໜໍ່ໄມ້ ຫາໜໍ່ໄມ້ຂາຍພີ່ນ້ອງເອີຍ ເພິ່ນ ໂດຍ ກໍໄດ້ນ້ອງເພິ່ນ. ແລະເຈົ້າຢູ່ບ້ານໃດເຈົ້ານະ? ຂ້ອຍບໍ່? ໂດຍ. ກຳປູເຈຍ. ໂອ້ ອວດເລີຍບໍ່ຕອບເນາະ. ເອົາ ກຳປູເຈຍນີ້ ເຂົ້າໄປນີ້ມັນເປັນຊອຍ. ຊື່ບ້ານຂ້ອຍເດ້. ຊື່ບ້ານເນາະ. ໂດຍ. ແລະເຮືອນຊານເຈົ້າເດ ເປັນແນວໃດ? ພໍມີຢູ່ມີກິນຢູ່ບໍ່? ນີ້ ກະບໍ່ພໍປານໃດ ຂ້ອຍກະຫາເຊົ້າ ຫາໄດ້ກະກິນເລີຍ. ບໍ່ແມ່ນຫາເຊົ້າກິນຄ່ຳເນາະ. ແມ່ນ ຫາໄດ້ລະກິນເລີຍ. ຫາໄດ້ກິນເລີຍ. ຈັ່ງຊັ້ນເນາະ. ເຈົ້າ ຖາມອີກ ຖາມອີກ ວ່າຄລິບໜຶ່ງມັນຕ້ອງຍາວເດ້. ໂດຍ. ເຮົາໝໍເນື້ອໂທລະສັບແລ້ວ. ມີແຟນແລ້ວບໍ່? ຖາມໄປໂລດ. ຂໍອະນຸຍາດເດີ ຫຍອກເດີອ້າຍເດີ. ຂໍອະນຸຍາດເດີ ຫຍອກໄດ້ເດີ. ໂດຍ. ອ້າຍເຄີຍມີແຟນມາແລ້ວບໍ່ ຫຼືວ່າເຄີຍມີລົມມາແລ້ວບໍ່ ຫຼືແນວໃດ? ບໍ່ມີ ບໍ່ມີ ບໍ່ເຄີຍມີ. ບໍ່ມີເລີຍເນາະ. ແມ່ນ. ຍັງບໍ່ມີຈັກຄົນເລີຍບໍ່? ໂດຍ. ມີແຕ່ເມຍ. ຍັງບໍ່ເຄີຍມີແຟນ. ມີລູກມີເຕົ້າແລ້ວບໍ່? ຖາມ ມີລູກມີເຕົ້າແລ້ວບໍ່? ຖາມຕໍ່ໄປເລື້ອຍໆນະ. ບໍ່ມີ ບໍ່ມີ. ຢາກລົມ. ຍັງບໍ່ມີເນາະ. ໂດຍ. ມີແຕ່ເມຍ. ໂດຍ. ແລ້ວຄິດຢາກມີບໍ່ອະນາຄົດ? ກໍຢາກມີອີກ. ແຕ່ວ່າ ສະແດງວ່າມີໄດ້ຫຼາຍຄົນແມ່ນບໍ່? ຊິບໍ່ມີອະນາຄົດເດ້. ເຈົ້າວ່າເຈົ້າຢາກມີອະນາຄົດ ຢາກ ມີອະນາຄົດບໍ່ເນາະ? ເອີ ເນາະ. ໃນອະນາຄົດ ໃນອະນາຄົດຢາກມີຢູ່ບໍ່ລູກຫັ້ນນະ? ສົມມຸດເຈົ້າມີເມຍແລ້ວເດ້ຊະ. ກໍຢາກມີ ກໍຢາກມີ. ຖ້າສົມມຸດວ່າມີແລ້ວ ຢາກໄດ້ຜູ້ຍິງຫຼືຜູ້ຊາຍ? ກໍຢາກໄດ້ຜູ້ຊາຍ. ໄດ້ຜູ້ຊາຍເນາະ. ໂດຍ. ໂອ້ ໄດ້ຜູ້ຊາຍເພິ່ນກໍໄດ້. ໂອ້ ກະວ່າຊິເອົາຕອນໃດລູກນະ? ເອົາຕອນໄດ້ເມຍ. ເອົາ ແລ້ວມີເມຍແລ້ວ. ກໍຍັງບໍ່ໄດ້ທັນໄດ້ເອົາກັນເດ້. ເອີ ຍັງເປັນແຟນກັນຢູ່ເນາະພີ່ນ້ອງເອີຍ. ເຂົາກໍແຕ່ງແລ້ວ. ອ່ະຮະ. ແຟນເຈົ້າຊື່ຫຍັງ? ເອີ ແຟນເຈົ້າຊື່ຫຍັງຊະອ້າຍ? ແຣັບເຕີ ຟອດແຣັບເຕີ. ຟອດແຣັບເຕີ. ໂດຍ. ຂໍອະນຸຍາດຖາມເດີ ຄວາມຝັນອ້າຍຢາກໄດ້ຫຍັງໃນອະນາຄົດ ຫຼືວ່າຢາກເປັນຫຍັງ? ຢາກໄດ້ເຄື່ອງບິນເຈັດ. ເພາະຫຍັງເນາະ ເຄື່ອງບິນເຈັດພີ່ນ້ອງ? ແລມໂບກິນີ ອາເວັນຊາດໍ ເຄື່ອງບິນເຈັດ. ເຮົາລະບໍ່ຮູ້ຈັກພີ່ນ້ອງເອີຍ. ຢ້ານລະເຄື່ອງບິນເຈົ້າ ເຄື່ອງບິນເຈິດນີ້ ເຄື່ອງບິນເຈິດ. ເຮົາລະບໍ່ຮູ້ຈັກລະພີ່ນ້ອງເອີຍ. ຄວາມຝັນຈະບອກອັນນີ້. ໂດຍ. ຖ້າເປັນພວກອາຊີບເດ້? ອາຊີບບໍ່? ໂດຍ. ຢາກເປັນນາຍຕົວເອງ. ເປັນນາຍຕົວເອງເນາະ. ມັນກໍດີຢ່າງໜຶ່ງພີ່ນ້ອງເອີຍ ເປັນນາຍຕົວເອງພີ່ນ້ອງ. ດີ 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 ເປັນນາຍຕົວເອງ ຄວາມຄິດເພິ່ນດີ. ໂດຍ. ເບິດແລ້ວບໍ່? ມັນຄິດຍັງບໍ່ອອກ ສ່ຳນີ້ກໍພີ່ນ້ອງເອີຍ ມັນຄິດຍັງບໍ່ອອກ. ມັນຍັງບໍ່ໄດ້ເດ້ນະ. ໂອ້ ພວກອ້າຍໄປສຳພາດມັນຕ້ອງ 20-30 ນາທີຂຶ້ນໄປ. ເອົາ ກໍໃຫ້ຄິດກ່ອນວ່າມັນຄິດບໍ່ອອກ. ເວົ້າມາ ເວົ້າມາ. ຄລິບນີ້ກໍຜ່ອນຄາຍໜ້ອຍໜຶ່ງເດີພີ່ນ້ອງເອີຍ. ໂດຍ. ພໍດີວ່າມາແຕ່ວຽກກໍມາແວ່ຫຼິ້ນນຳນ້ອງເພິ່ນ ກໍເລີຍວ່າ ໂດຍ ຖ່າຍນີ້ແຫຼະ. ມື້ອື່ນກໍໄປວຽກໄປງານຄືເກົ່າ. ໂດຍ. ມື້ອື່ນນີ້ໄປທາງໃດ ມື້ອື່ນນີ້ນະ? ມື້ອື່ນບໍ່? ໂດຍ. ໄປທາງໜ້າ. ເລີ່ມແລ້ວ ເລີ່ມແລ້ວພີ່ນ້ອງ. ກ້າມລາວໃຫຍ່ກວ່າເຈົ້າ. ເລີ່ມຊິປິດເກມແລ້ວ. ນອນແລກ ໆ. ມື້ນີ້ໄປທາງໃດ ມື້ອື່ນ? ເຈົ້າຟັງເບິ່ງ ຟັງເບິ່ງ. ຟັງເບິ່ງ. ໄປໃສບໍ່ໄດ້ ເພາະວ່າຫວານໃຈຢູ່ນີ້. ວ້າ ເຫັນມີແຕ່ເພິ່ນພີ່ນ້ອງເອີຍ. ພີ່ນ້ອງເອີຍ. ໃຫຍ່ເລີຍ. ເປັນອັນນ່າ ບໍ່ໄດ້ໄປຫາເຂດອື່ນໆບໍ່ ຫຼືວ່າມີເຂດໃໝ່ບໍ່? ໄປ. ເຫັນຢູ່ພີ່ນ້ອງເອີຍ ເພິ່ນລົງ. ມີເຂດໃໝ່ເລື່ອງບໍ່ລະ? ເຫັນຢູ່ເພິ່ນລົງຄລິບພີ່ນ້ອງເອີຍ. ເບົາລີບໍ່? ບາວບີ້ບໍ່? ບາວເມກ ບາວນິວ. ຫຼາຍຄົນເຫັນຢູ່ ເບິ່ງຢູ່. ໂດຍ ພີ່ນ້ອງເອີຍ. ຄລິບຫຍັງ ຄລິບຫຍັງຫັ້ນນະ? ເຂດໄປຊ່ອຍເຫຼືອນ້ອງຢູ່ສະຫວັນຫັ້ນເດ້ ແຕ່ວ່າເຮືອນຢູ່ອັນນະ ກາງປ່າບໍ່ ວ່າໄດ້ຍິນ. ເຈົ້າບໍ່ໄດ້ໄປສຳພາດເພິ່ນບໍ່ມື້ອື່ນ? ໂອ້ ຂ້ອຍກະບໍ່ຮູ້ ຂ້ອຍກະ ກໍບໍ່ ລົດລາງກໍບໍ່ມີ ຊິໃຫ້ໄປແນວໃດເນາະ. ໄປດັນລອງເບິ່ງ ບາງທີແບບເຈົ້າເດ້ ເຈົ້າກຳລັງມາແຮງທີ່ສຸດ. ກໍຢາກໄປຢູ່. ຊ່ອຍນ້ອງເພິ່ນແດ່. ເອົາ ໃສ່ເຈົ້າຫັ້ນແຫຼະ ຄູ່ມື້ນີ້ກະເຮັດແນວໃດຊະ? ໂອ້ຍ ຢ່າວ່ານັ້ນກວ່າ ເຫັນວ່າກະເຂົາອາຍນີ້ແຫຼະ ເພິ່ນກະຮຽນຮູ້ມາກ່ອນເຮົາເນາະ ກະຢາກຂໍຄຳແນະນຳນຳເພິ່ນນີ້ແຫຼະ ນຳອ້າຍນຳໝູ່ແຫຼະ. ຂໍຄຳແນະນຳແບບໃດ? ເອົາວ່າເຮັດແນວໃດໃຫ້ມັນເໝາະ ໃຫ້ມັນສົມ ໃຫ້ມັນເໝາະສົມຫັ້ນແຫຼະ. ຖ່າຍຄລິບແນວໃດຫັ້ນນະ ເຮັດແນວໃດ ຕັດຕໍ່ແນວໃດຈັ່ງຊີ້ ກໍສອນນ້ອງນຸ່ງແດ່ເດີອ້າຍເດີ. ໄດ້ຢູ່ ຝາກນ້ອງແດ່ເດີ. ໂດຍ. ເຂົ້າທີມງານໄດ້ຢູ່ບໍ່ນີ້? ບໍ່ໃຫ້ເຂົ້າດອກ. ບໍ່ແມ່ນຫຍັງ ເຈົ້າເຂົ້າໄປທີມງານນີ້ດຣອບເບິດ. ໄປກໍຄືຊິບໍ່ໄດ້ດອກອ້າຍ ເຂດໃໝ່ນຳເຈົ້າກໍໄດ້. ເປັນແນວໃດນະ? ໜຶ່ງ ບໍ່ມີລົດ. ສອງ ກໍຊິໄປຫານ້ອງ ກໍມັນຕ້ອງມີຂອງຝາກຂອງຕ້ອນນຳແດ່. ຊື້ເຂົ້າຕົ້ມເຂົ້າໜົມໄປຫາເພິ່ນຫັ້ນນະ. ເຮົາກໍ ໂອ້ ເຮົາກໍຍັງ ເຮົາກໍສ່ຳນີ້ ເຮົາກໍຍັງຄິດຍາກໃນເງິນແຕ່ລະມື້ນີ້ນະ. ຄັນຊິໄປຫານ້ອງ ມັນກໍຕ້ອງມີເຂົ້າຕົ້ມເຂົ້າໜົມໄປຝາກນ້ອງເພິ່ນ ຈັກສົບຈັກໃດຫັ້ນນະພີ່ນ້ອງເອີຍ. ໄປໂຕເປົ່າມັນກໍ ເຈົ້າ ມັນຄິດໜັກຫັ້ນນະ ມັນກໍບໍ່ແມ່ນແນວໃດ ຄິດບໍ່ມ່ວນໃນໃຈຕົວເອງນີ້ແຫຼະໄປ. ໂອ້ຍ ຄືເຮົາໄປຫາພີ່ນ້ອງຫັ້ນແຫຼະ ແບບດົນໆເຫັນກັນເທື່ອຫັ້ນນະ ເຮົາກໍໄດ້ໄປຊື້ອັນນະ ເຄື່ອງຂອງໄປຝາກເພິ່ນຫັ້ນນະ. ຄືວ່າເປັນຜູ້ເຖົ້າກໍຊື້ສິ້ນຊື້ຫຍັງໄປໃຫ້ເພິ່ນ ຊື້ເສື້ອໄປໃຫ້ເພິ່ນຫັ້ນແຫຼະ. ນັ້ນແຫຼະ ຈັ່ງວ່າອັນນີ້ພັດແຮງຄົນບໍ່ເຄີຍເຫັນກັນຫັ້ນນະ ເຮົາບໍ່ຊື້ມັນກໍບໍ່ຄື ອັນນີ້ກໍບໍ່ມ່ວນໃນໃຈ. ທາງນີ້ກໍໄດ້ ອາຊິໄປ ສຸດແລ້ວນີ້ ສາສະໜາຈານ ຮູ້ສຶກຜິດເລີຍ ເຮົາຫວັງແນວນີ້ ເນາະ ເວົ້າເປັນ ເວົ້າເປັນເນາະ. ຂໍເງິນນຳເອື້ອຍໂບຫັ້ນເດ້. ມີບໍ່ກໍເອົາໃຫ້ນ້ອງແດ່ແຫຼະ. ຮະ? ກໍເຫັນເບິ່ງຄລິບກະອີ່ຕົນເພິ່ນ ອີ່ຕົນນ້ອງເພິ່ນຢູ່. ບໍ່ມີກໍສົ່ງບັນຊີມາໃຫ້ອ້າຍ ດຽວອ້າຍໂອນໃຫ້. ສົ່ງອີ່ຫຼີເພິ່ນບໍ່ໂອນເນາະ. ໃສ່ປາຍເດ້ລູກຊາຍ 500 ກີບ. ເພາະຕອນນີ້ໃນເງິນຄ້າງໃນບັນຊີ 50 ພັນກັບ 500 ກີບນີ້ແຫຼະ. ໂອນໄດ້ຢູ່ 500 ກີບ ເອົາຢູ່ບໍ່? ຮະ? ເທົ່າໃດກໍເອົາ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເອີຍ ໂດຍ ກໍຖືວ່າສູ້ໆເດີຫຼ້າເດີ. ໂດຍ. ຖືວ່ານ້ອງເພິ່ນກະຄຳເວົ້າຄຳວ່າກໍໂອເຄໄດ໋ພໍ່ແມ່ພີ່ນ້ອງ. ໂອເຄ ໂອເຄ ມີແຕ່ໄປຮຽນຮູ້ເພີ່ມເຕີມ ແລ້ວກະເບິ່ງນີ້ແຫຼະ ເບິ່ງບອດໃຫຍ່ເພິ່ນນີ້ແຫຼະ ເປັນແນວທາງນີ້ແຫຼະ. ຝາກຕົວແດ່ເດີບອດເດີ. ສຸດແລ້ວນີ້ ໃຫຍ່ທີ່ສຸດໃນວົງການແຫຼະ. ກໍໄດ້ ແຕ່ສຸດມັນສຸດນຳແມ່ຕຽງພຸ້ນ. ໂດຍ. ຮຽນຮູ້ນຳແມ່ຕຽງ ແມ່ຕຽງ ໃຫ້ລີ ສຸດພຸ້ນແຫຼະ ສຸດພຸ້ນແຫຼະ. ບອດ ແນວໃດຊະ ບອດຂອງແທ້ຢູ່ພຸ້ນ. ໂດຍ. ຮະ? ນຳເຈົ້າເລີຍເດ້. ຫຶ? ເຈົ້າກໍມາທຸກມື້ແຫຼະ ໄອ້ຕຽງມັນພັດໄປຫັ້ນເດ້. ບໍ່ ເບິ່ງຕົວຢ່າງຫັ້ນນະ. ໂດຍ. ເບິ່ງວິທີການ ຕົວຢ່າງກໍໄອ້ຕຽງກໍເບິ່ງໄດ້ ໄອ້ຕຽງ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ລຳລາເລີຍເດີເນາະ. ໂດຍ ຈັ່ງໃດກໍຝາກນ້ອງເພິ່ນແດ່. ໂດຍ ກຳລັງ ຝາກຊ່ອງແດ່ເດີພີ່ນ້ອງເດີ ນ້ອງໃບເຕີຍ Channel ຄືເກົ່າ. ໂດຍ ພີ່ນ້ອງເອີຍ ໂອເຄ ໄປ ບາຍບາຍ ສະບາຍດີເດີ ພໍ່ແມ່ພີ່ນ້ອງ ໂຊກໝານລ່ຳລວຍສູ່ຜູ້ສູ່ຄົນ ໄປກ່ອນ. ຊ່ອງເພິ່ນຜູ້ໃດ.